A ກຳລັງສອງບວກ B ກຳລັງສອງ ແມ່ນຫຼັກເກນປີຕາກໍ ແຕ່ວ່າທີ່ມາຂອງສູດນີ້ມາຈາກໃສ? ກ່ອນອື່ນແມ່ນແຕ້ມຮູບສາມແຈຂຶ້ນມາ ແລ້ວວາງໃຫ້ແຕ່ລະຂ້າງແທນດ້ວຍ A B C. ຈາກນັ້ນແຕ້ມຮູບໃດໜຶ່ງທີ່ເປັນປະເພດດຽວກັນໃສ່ແຕ່ລະຂ້າງ ຈະເຫັນວ່າມັນຈະກ່ຽວພັນກັນສະເໝີ. ຜົນບວກຂອງເນື້ອທີ່ຂອງສອງຮູບທີ່ນ້ອຍກວ່ານັ້ນ ຈະມີຄ່າເທົ່າກັບຂ້າງທີ່ໃຫຍ່ກວ່າ ແລະ ບໍ່ວ່າເຈົ້າຈະແຕ້ມຮູບຫຍັງໃສ່ຂ້າງຂອງມັນກໍຕາມ, ຜົນຂອງມັນກໍອອກຄືເກົ່າ. ເພື່ອພິສູດວ່າຫຼັກເກນປີຕາກໍມັນຖືກຕ້ອງແລ້ວແທ້ຫຼືບໍ່, ເຮົາມາລອງວາງຮູບສີ່ແຈຈະຕຸລັດໃສ່ແຕ່ລະຂ້າງ, ເຊິ່ງພວກເຮົາຮູ້ຢູ່ແລ້ວວ່າເນື້ອທີ່ຂອງຮູບຈະຕຸລັດນັ້ນເທົ່າກັບ S ກຳລັງສອງ. ດັ່ງນັ້ນເຮົາໄດ້ A ກຳລັງສອງບວກໃຫ້ B ກຳລັງສອງເທົ່າກັບ C ກຳລັງສອງ. ເມື່ອເຮົາລວມສອງຮູບທີ່ມີຂະໜາດນ້ອຍກວ່າເກົ່າເຂົ້າກັນ ແລະ ແບ່ງຮູບທີ່ໃຫຍ່ກວ່າອອກເປັນສອງສ່ວນ, ເນື້ອທີ່ຂອງມັນກໍຍັງມີຄ່າເທົ່າກັນຄືເກົ່າ. ຄວາມຈິງແລ້ວເຮົາຈະເຫັນວ່າຫຼັກເກນປີຕາກໍຈະຖືກຕ້ອງສະເໝີ ຖ້າຫາກເຮົາແຕ້ມຮູບສາມແຈໄດ້ຖືກຕ້ອງ. ເຮົາຍັງມີບາງຕົວຢ່າງທີ່ຈະສະແດງໃຫ້ເຫັນອີກວ່າຫຼັກເກນປີຕາກໍຖືກຕ້ອງແລ້ວ. ຕອນນີ້ຮູ້ບໍ່ວ່າເປັນຫຍັງຫຼັກເກນປີຕາກໍຈຶ່ງຖືກຕ້ອງ? ຄືໃນນີ້ເຮົາຮູ້ແລ້ວວ່າຮູບສາມແຈໜຶ່ງໆ ມີຜົນບວກຂອງແຕ່ລະມຸມເທົ່າກັບ 180 ອົງສາ. ເມື່ອເຮົາແຕ້ມຮູບສາມແຈສາກ, ເຮົາຈະໄດ້ມຸມໜຶ່ງທີ່ມີຄ່າ 90 ອົງສາສະເໝີ. ສະນັ້ນ ຜົນບວກຂອງສອງມຸມນ້ອຍກໍຈະຕ້ອງເທົ່າກັບມຸມສາກ ຫຼື ມຸມ 90 ອົງສາ. ເພື່ອວ່າຫຼັງຈາກວາງມຸມບວກກັນແລ້ວຈະໄດ້ເທົ່າກັບ 180 ອົງສາ. ທຸກຄັ້ງທີ່ເຮົາແຕ້ມຮູບສາມແຈສາກ, ຜົນບວກຂອງສອງມຸມທີ່ເຫຼືອຈະມີຄ່າທີ່ຖືກຕ້ອງສະເໝີ. ສະຫຼຸບແລ້ວ, ບໍ່ວ່າຈະເປັນຮູບສາມແຈໃດກໍຕາມ, ມຸມນ້ອຍບວກກັນເທົ່າກັບມຸມໃຫຍ່ ຫຼື ມຸມສາກ. ຖ້າວ່າເຮົາປ່ຽນມຸມເປັນເສັ້ນຊື່, ຊິເຫັນວ່າມັນເທົ່າກັນກັບຮູບສາມແຈ. ເຊິ່ງນີ້ຄືເຫດຜົນວ່າເປັນຫຍັງເຮົາຈຶ່ງໄດ້ຫຼັກເກນປີຕາກໍທີ່ໃຊ້ຄິດໄລ່ຮູບສາມແຈ. ໂດຍ ສຳລັບຄລິບວິດີໂອນີ້ກໍເບິດພຽງເທົ່ານີ້. ຂໍຂອບໃຈ.